ເປັນມາສອງສາມມື້ນີ້ເນາະ ມາຄູ່ມື້ ຕິດເລີຍພີ່ນ້ອງເອີຍ. ຄ່າຊ່າງອັນທີແລກຫັ້ນວ່າ 15,000 ບັດນີ້ເພິ່ນໄລ່ຜິດພີ່ນ້ອງເອີຍ ໄລ່ຜິດແລະ 18,000 ແຕ່ເພິ່ນຫຼຸດໃຫ້ຢູ່ 17,500 ລວມເບິດຄ່າ ສະເພາະຄ່າຊ່າງເທຫັ້ນ ເພິ່ນມາບວກເພີ່ມຂຶ້ນເທົ່າໃດກໍ 2,000 ເທົ່າໃດ 2,500 2,500 ເພິ່ນລືມໄລ່ບໍ່? ຮະ? ເພິ່ນລືມໄລ່ ລືມໄລ່ ເບິ່ງ ສັງເກດ ສັງເກດເບິ່ງພີ່ນ້ອງ ໜ້າຕາ ໂດຍ ອີຫຍັງມັນກໍຊິບົ່ງບອກວ່າຍາມເຮົາບຸກ ເຮົາບຸກເຮົາສູ້ຫັ້ນນະພີ່ນ້ອງ ຍອມປ່ອຍຕົວເອງເລີຍນະພີ່ນ້ອງ ປ່ອຍຕົວເອງ ເອົາໄວ້ພຸ້ນແຫຼະແມ່ໆເອີຍ ເຮືອນແລ້ວ ເອົາໄວ້ໃຫ້ລູກແລ້ວ ເມື່ອຍຊະກ່ອນ ໃນຊີວິດຕໍ່ໜ້າແລ້ວມັນອາດຊິສະບາຍຫັ້ນນະ ແມ່ນຫັ້ນເລີຍ ດີກວ່າສະບາຍແລ້ວຫັ້ນ ຕໍ່ໄປບໍ່ຮູ້ວ່າຊິພໍ້ຫຍັງ ແມ່ນ ລາງຄົນສະບາຍແລ້ວພັດໄດ້ທຸກນຳຫຼັງກໍມີ ສະບາຍເລີຍ ເຮົາສຸທາງຫຼິ້ນສຸທາງກິນ ໂດຍ ບໍ່ເຮັດບໍ່ສ້າງຫຍັງໄວ້ ບາດສຸດທ້າຍເຮົາບໍ່ມີຫຍັງ ຄວ້າຫາຫຍັງກໍບໍ່ເຫັນ ຍັງແຕ່ພາມືເປົ່ານີ້ກໍບໍ່ໄດ້ເດ້ພີ່ນ້ອງເອີຍ. ສອງມົກກໍອີ່ມແລ້ວເດ້ຫະ ອັນນີ້ຕູ້ຄຳຕົວໃດກໍໄດ້ ໃຫ້ຕູ້ຄຳນີ້ ໃຫ້ບ່າວຄຳໂກ້ນີ້ ອັນນີ້ຍັງເຫຼືອຕົວເອງຫັ້ນ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສຸຜູ້ສຸຄົນເນາະ. ຕອນແລງມື້ນີ້ພໍດີນ້ອງຊາຍພາມີເພິ່ນໂທຫາພີ່ນ້ອງ ໂທບອກໃຫ້ເອື້ອຍໄປເອົາແກະ ເອົາໝົກໜໍ່ໄມ້ພີ່ນ້ອງ ກໍເລີຍວ່າຊິອອກມາເອົາໝົກໜໍ່ໄມ້ພີ່ນ້ອງ. ເພິ່ນກໍຊິແບ່ງໃຫ້ນ້ອງລາຕີແດ່ ເມືອເຮືອນ ມາກິນຢູ່ເຮືອນພຸ້ນແຫຼະພີ່ນ້ອງ ແລ້ວກໍແບ່ງໃຫ້ສາວແຫຼມນ້ອຍແດ່ ປັນກັນກິນແນວນີ້ແຫຼະ ມີຫຍັງກັບພີ່ນ້ອງເອີຍ ໄດ້ຜັກໄດ້ຫຍ້າ ໄດ້ປູໄດ້ປາ ທາງນ້ອງກໍເອົາມາໃຫ້ ສາວແຫຼມນ້ອຍມີຫຍັງກໍແບ່ງໃຫ້ຈຸເພິ່ນຄືກັນພີ່ນ້ອງເອີຍ. ອັນນີ້ຊິມາຖ່າຍໃຫ້ເບິ່ງ ຕັ້ງແຕ່ອອກມານີ້ ໂຮງງານນ້ຳກ້ອນນີ້ພີ່ນ້ອງ ອັນນັ້ນທາງເຂົ້າ ອຸ້ມສາວແຫຼມນ້ອຍກໍບໍ່ໄດ້ໄກກັນດອກພີ່ນ້ອງນີ້ ຫວ່າງທາງວັນປາກທໍ່ອັນນັ້ນ ດິນແດງໂນນໆຫັ້ນແຫຼະ ອອກມາຈາກອັນດິນຈັດສັນຄຸ້ມສາວແຫຼມນ້ອຍຢູ່ ພໍດີວິດໂຮງງານນ້ຳກ້ອນຫຼັງນີ້ມາກະ ນີ້ເດ້ພີ່ນ້ອງ ດິນຈັດສັນຕາມໃຈນີ້ ປ້າຍໃຫຍ່ໆນີ້ ຖ້າສາວແຫຼມອອກມາແຕ່ຄຸ້ມສາວແຫຼມນ້ອຍກະມານີ້ກະ ທາງເຂົ້າວັດປ່ານີ້ ພໍດີສຸດອັນນີ້ໜ້ອຍໜຶ່ງກະວັດປ່າແລ້ວຫັ້ນພີ່ນ້ອງ ພໍດີເລີຍ ເລີຍມາຖ່າຍບັນຍາກາດໃຫ້ເບິ່ງໃກ້ໆ ໃກ້ກັນພີ່ນ້ອງ ທ່ຽວໄປທ່ຽວມາໃກ້ໆກັນນີ້ແຫຼະ ອອກມາວັດມາວາກໍສະບາຍພີ່ນ້ອງ. ສາວແຫຼມຍ່າງມາລາງເທື່ອ ຍາມລົດເຮົາມີບັນຫານີ້ ຈັກເລັກຈັກໜ້ອຍ ເຮົາບໍ່ທັນແກ້ໄຂຫັ້ນນະ ພີ່ນ້ອງກໍຍ່າງມາກໍໄດ້ ມາເຮືອນບ່າວພາມີ ມາຊິພາພີ່ນ້ອງໄປເບິ່ງດິນຈັດສັນຕາມໃຈພີ່ນ້ອງ ຊິພາເລາະມື້ນີ້ພີ່ນ້ອງເອີຍ ແລ້ວກໍຊິພາໄປແວ່ເອົາໝົກໜໍ່ໄມ້ເລີຍພີ່ນ້ອງ ເຮືອນບ່າວພາມີພີ່ນ້ອງ ໄປເບິ່ງນຳກັນບັດນີ້. ໄປບັດນີ້ ຊິພາຂັບລົດເລາະກ່ອນພີ່ນ້ອງມື້ນີ້ ເອົາແບບເຫັນແບບຈະໆ ແບບມາລະຖືກເລີຍນະພີ່ນ້ອງ. ອອກໄປທາງໜ້ານີ້ກໍຊອດ ມຂ ໃໝ່ພີ່ນ້ອງ ຊອດເຕົາຖ່ານ ອັນນີ້ດິນຈັດສັນຕາມໃຈນີ້ພີ່ນ້ອງ ຊິພາລ້ຽວເຂົ້າເລີຍນີ້ ເພິ່ນລົງຫີນຮຽບຮ້ອຍແລ້ວພີ່ນ້ອງ ລົງຫີນຄົບໂຮຍໜ້າທາງຮຽບຮ້ອຍ. ນີ້ກໍປ້າຍທາງເຂົ້າດິນຈັດສັນເພິ່ນ ໂຮຍດິນຮຽບຮ້ອຍເດີພີ່ນ້ອງ. ເຮືອນຊານເພິ່ນກໍບໍ່ປຸກຫຼາຍເລີຍ ສະດວກນະພີ່ນ້ອງເອີຍ ທາງເຂົ້າກວ້າງຂວາງ ລົດກໍຍັງຢາກທ່ຽວຍາກຢູ່ ມັນຍັງໃໝ່ເນາະ ຫາກໍເກດໃໝ່ ມັນຊິເຈືອກໜ້ອຍໜຶ່ງນະພີ່ນ້ອງ. ຊອຍແລກທຳອິດນີ້ ອັນນັ້ນຊິເປັນແຄມ ແຄມພະນັກງານດິນຈັດສັນເພິ່ນ ເພິ່ນເຈົ້າຂອງເພິ່ນອອກມາ ແຄມເພິ່ນ ຊອຍນີ້ກໍເຮືອນຫຼັງບັກໃຫຍ່ພີ່ນ້ອງເນາະ. ເຮືອນຫຼັງບັກໃຫຍ່ ມັນກໍສະທ້ອນໃນກ້ອງ ເປັນຊອຍ ຊອຍເຮືອນແມ່ເຖົ້າຄຳ ເປັນຊອຍຕໍ່ມາ. ນທາງນີ້ກຳລັງບັກໃຫຍ່ ລຶ້ງກັນຫັ້ນແຫຼະພີ່ນ້ອງ. ເພິ່ນມາຢູ່ພີ້ເພິ່ນກະມາລຶ້ງມາເຄີຍນຳກັນກັບບ່າວພາມີ ສາວແຫຼມນ້ອຍ ເພາະວ່າຜົວພວກລາວເຮັດວຽກຢູ່ຕ່າງປະເທດພຸ້ນພີ່ນ້ອງ ສັນຊາດ ໄດ້ສັນຊາດຢູ່ພຸ້ນເລີຍ. ນີ້ກະຕອນໂຕໃກ້ນີ້ກະດິນອາສາວແຫຼມນ້ອຍ ໂຕນີ້ພີ່ນ້ອງ ໃກ້ໆນີ້ ໂຕມີກອງໝາກຫີນນີ້ແຫຼະ ສາວແຫຼມນ້ອຍອອກມາເຮັດຮົ້ວໃຫ້ເພິ່ນຢູ່. ຊອຍນີ້ເຂົ້າໄປຮອດລຸ່ມພຸ້ນນີ້ກະຊິເລາະສຸດສວນຢາງພຸ້ນແຫຼະພີ່ນ້ອງ. ເຮືອນຄົນກະມາຢູ່ຫຼາຍເລີຍພີ່ນ້ອງເອີຍ. ຫຼັງນີ້ເພິ່ນກະມາຢູ່ຊ່ວງວັນທີ 1 ເລີຍພີ່ນ້ອງ ວັນທີ 1 ເດືອນ 1 1 ມັງກອນ 1 ມົກກະລາ. ວ້າວ ຊອຍລົງໄປຕັດທາງຕັດໃໝ່ ທາງນີ້ກະປຸກຕູບປຸກແຄມໄວ້ເບິດແລ້ວ. ຢາກອັນສະທ້ອນແດ່ເດີພີ່ນ້ອງ ເພາະວ່າດິນມັນບໍ່ທັນແຈບ ສາວແຫຼມນ້ອຍຂັບລົດມືດຽວ. ປ້າ ບໍ່ໄດ້ສູ່ເລາະລົງມາ ຕັ້ງແຕ່ຊ່ວງອັນມາເກັບຄືນພີ່ນ້ອງ ຕັ້ງແຕ່ບຸກເບີກໃໝ່ກະ ໂຕຕອນດິນລາວຢູ່ລຸ່ມນີ້ກະບໍ່ທັນເລາະລົງມາທາງນີ້ ເພິ່ນມາຢູ່ເລີຍພີ່ນ້ອງ ເພິ່ນມາປຸກຢູ່ໃໝ່ເບິດລະແຖວນີ້ນະ ກໍບໍ່ສູ່ໄດ້ເລາະລົງມາ. ສູ່ເລາະລົງມາທາງນີ້ ເພິ່ນກໍມາຢູ່ລະ ເຮັດຮົ້ວປູກໝາກມ່ວງ. ດິນທາງນີ້ມົນກວ້າງ ພໍດີພຽງຄັກ. ມາທາງສວນຢາງ ໄປສວນຢາງ ທາງນີ້ສຸດແລ້ວ ພາເລາະເບິ່ງພີ່ນ້ອງ. ອັນນີ້ເປັນທາງເສັ້ນໃຫຍ່ເລີຍພີ່ນ້ອງ ນີ້ທາງທີ່ເຂົ້າມາແຕ່ທຳອິດ ກາຍຫັ້ນກະຊິມີຊອຍເຂົ້າຂ້າງນັ້ນຂ້າງນີ້ ຊອຍຂ້າງນັ້ນຂ້າງນີ້. ອັນນີ້ຊອຍຖະໜົນຫຼັກຂອງດິນຈັດສັນຕາມໃຈຈົນສຸດພີ້ພີ່ນ້ອງ ກະຊິແບ່ງເຂົ້າຂ້າງນີ້ ກະສຸດປ່າເບື້ອງນີ້ ບໍ່ກວ້າງປານໃດຂ້າງນີ້ ປະມານຕອນສອງຕອນກະຄົງປ່າຂ້າງນີ້ພີ່ນ້ອງ. ອັນນີ້ທາງຫຼັກທີ່ເຂົ້າມາແຕ່ນອກພຸ້ນແຫຼະ ປ້າຍໃຫຍ່ໆຢູ່ນອກເຂົ້າມານີ້ ຂ້າງເບື້ອງຂວານີ້ ຄົນຢູ່ຫຼາຍເບິດແຫຼະ ຂ້າງທາງເຮືອນບ່າວພາມີນີ້ຄົນຢູ່ຫຼາຍແລ້ວພີ່ນ້ອງ. ບາດນີ້ກະ ອັນນີ້ກະສວນຢາງໃຫຍ່ ທີ່ເຮົາຫຼຽວມາເຫັນໂຄ້ງພຸ້ນ. ຖ້າເຮົາຂີ່ລົງໄປອີກກະຊິມີອີກຫຼາຍຊອຍຢູ່ໄດ໋ພີ່ນ້ອງ ຕັດຂຶ້ນໄປ ຕັດຂຶ້ນໄປ ໄປສອດກັນຢູ່ພຸ້ນແຫຼະ ທາງນັ້ນຄືເກົ່າ. ດຽວຊິພາພີ່ນ້ອງເລາະລົງໄປເບິ່ງ ເລາະລົງໄປທາງນີ້ພີ່ນ້ອງ ກະບໍ່ສູ່ໄດ້ເຂົ້າມາດົນເຕີບເລີຍ. ເພິ່ນເອົາດິນຫີນມາລົງ ເອົາຫີນບົດມາລົງແຫຼະພີ່ນ້ອງ ຊອຍເລີຍບັດນີ້ ກະຊິສະດວກສະບາຍຂຶ້ນ ຍາມຝົນກະຊິໄປງ່າຍມາງ່າຍກວ່າເກົ່າ. ຊອຍນີ້ກະສວນຢາງເພິ່ນນີ້ ຊອຍສວນຢາງ. ນີ້ກະຊອຍຂຶ້ນອີກ ຍັງອີກສອງຊອຍ ສາມຊອຍພຸ້ນແຫຼະພີ່ນ້ອງ. ກວ້າງທາງນີ້ພີ່ນ້ອງ ຍັງອີກສອງສາມຊອຍຈັ່ງສຸດ. ພາລົງມາເບິ່ງຮອດທາງລຸ່ມ ພາມາເລາະເບິ່ງພີ່ນ້ອງ ບັນຍາກາດຝົນກະຫາກະເຊົາຕົກ ນີ້ກະໂຮຍແລ້ວເບິດເລີຍ. ຄົນກຳລັງມາປຸກຕູບຢູ່ພີ່ນ້ອງ ນີ້ ຍັງບໍ່ສຸດຢູ່ເດີພີ່ນ້ອງເອີຍ ຊອຍນີ້ອີກ ຊອຍນີ້ກະໃສ່ຫີນແລ້ວເບິດແລ້ວ. ນີ້ແຫຼະພີ່ນ້ອງ ຂຶ້ນຊອຍນີ້ແລ້ວບັດນີ້ ພາພີ່ນ້ອງລ້ຽວຂຶ້ນຊອຍນີ້. ເພິ່ນກຳລັງຕັດແລວທາງເນາະ ດິນຕອນໃໝ່ກະມີຄົນລົງມາຊື້ຫຼາຍເລີຍເດ້ພີ່ນ້ອງ ຈັກວ່າແນວເພິ່ນຝັງຫຼັກແດນຢາຍໄວ້ເບິດເລີຍໄດ໋ ບ່ອນເຮົາມາເກັບອັນໄມ້ກະໄດ້. ອັນນັ້ນກົກບົກໃຫຍ່ພີ່ນ້ອງ ສອດຂຶ້ນໄປຫັ້ນໃສ່ສວນມັນເລີຍ ສວນມັນທີ່ແມ່ທຳມາດລາວເຄີຍປູກເລີຍ ໃກ້ກັນ. ຂຶ້ນມາຊອຍນີ້ແຫຼະພີ່ນ້ອງ ບັດນີ້ຊິພາໂງ່ງໄປທາງໃນພຸ້ນລະບັດນີ້. ຊອຍສຸດທ້າຍທີ່ເພິ່ນໃສ່ຫີນບົດພີ່ນ້ອງ ໄປຫັ້ນກະມີແຕ່ຍັງທັນໄດ້ໃສ່ ເພິ່ນກຳລັງແບ່ງຕອນຂາຍແລ້ວແຫຼະ ແຕ່ເພິ່ນຍັງບໍ່ທັນລົງຫີນ. ຍຫີນໃຫ້ພ້ອມ. ຊອຍທາງກາງເລີຍພີ່ນ້ອງ ຈອດທາງຫຼັກເລີຍໂຕນີ້ ດຽວເຮົາຊິໂຄ້ງມາທາງນີ້. ເຮັດຮົ້ວຄັກແລ້ວພີ່ນ້ອງ ເຮືອນດິນຫຼັງນີ້ພີ່ນ້ອງ ໄວອີ່ຫຼີ. ຊ່ວງມາຕັດໄມ້ຫາ ຊ່ວງເພິ່ນບຸກເບີກແຖວລຸ່ມນີ້ກຳລັງຕັ້ງເສົາໄວ້ຊື່ໆ ມາເບິ່ງວັນນີ້ຊິແລ້ວແຫຼະ. ຈະຊິແລ້ວແລ້ວ ມາຢູ່ແລ້ວ ຄັກໆ ບົນຖະໜົນຫົນທາງ ນີ້ກະເຮືອນບ່າວພາມີກັບເຮືອນເຂົາເຈົ້າ. ພາພີ່ນ້ອງເລາະ ມື້ນີ້ພີ່ນ້ອງເລາະເບິ່ງດິນຈັດສັນຕາມໃຈ ບໍ່ໄດ້ເລາະແຕ່ເຫິງເລີຍ ສາວເຫຼັ້ມນ້ອຍກະ ມັນກະແປກຕາຂຶ້ນເລື້ອຍໆເດ້ພີ່ນ້ອງ ເພາະວ່າເຮົາບໍ່ສູ່ໄດ້ລົງມາເລາະ ຕັ້ງແຕ່ຂາຍ ບໍ່ໄດ້ລົງໄປຫາຟືນ ແລ້ວກະບໍ່ໄດ້ກາຍເຂົ້າມາ ມາແຕ່ເຮືອນບ່າວພາມີຊື່ໆ ກາຍແຕ່ເຮືອນບ່າວພາມີຊື່ໆ. ຕອນນີ້ກະດິນລູກອາສາວເຫຼັ້ມນ້ອຍເພິ່ນມາຊື້ໄວ້ໃກ້ໆກັບບ່າວພາມີເລີຍ ລູກລາວມາຊື້ໄວ້ ແຕ່ເພິ່ນຍັງຢູ່ພຸ້ນໄກ ຢູ່ຜົ້ງສາລີຢູ່ ເໜືອສຸດຂອງປະເທດລາວ ເພິ່ນໄປສ້າງຄອບຄົວຢູ່ພຸ້ນ ແລ້ວເພິ່ນໄປຢູ່ພຸ້ນ ຊື້ໄວ້ ລາງເທື່ອອະນາຄົດລູກຫຼານໄດ້ມາຢູ່ ເອົາໄປເຮືອນບ່າວພາມີຊະກ່ອນ. ເຂົ້າຍາກພີ່ນ້ອງ ເພາະວ່າມັນຍັງບໍ່ທັນແໜ້ນ. ຮອດແລ້ວ ເມື່ອກີ້ນີ້ກະພາໄປເລາະເດີພີ່ນ້ອງ. ບັດນີ້ກະມາທາງເຮືອນບ່າວພາມີກ່ອນ ບັດນີ້ພີ່ນ້ອງ ຜູ້ຊ່າງເພິ່ນເທ ໃກ້ຊິແລ້ວແລ້ວພີ່ນ້ອງ ຍັງແຕ່ເວີງອັນນີ້ ມາແຕ່ນີ້ ນີ້ມານີ້ພີ່ນ້ອງເອີຍ. ພໍດີເພິ່ນໂທໃຫ້ມາເອົາໝົກໜໍ່ໄມ້ພຸ້ນ ແມ່ເຖົ້າກະມາຄືກັນມື້ນີ້ ເພິ່ນມາເບິ່ງ ຄອຍເບິ່ງຊ່າງເທ. ໂດຍ ສະບາຍດີເດີ. ສະບາຍດີ. ນີ້ເດ້ແມ່ເຖົ້າ ເຫັນໃນຄລິບແລ້ວ ໂອ້ຍ ວ່າເຮົາລະວ່າ ເຫັນໃນຄລິບເລີຍ ຫົວຍິ້ມເນາະ ແມ່ເຖົ້າເຮົາກະໄດ້ ເວລາແມ່ເຖົ້າຫົວລະ ຂຶ້ນມາສອງສາມມື້ນີ້ເນາະ ມາຄູ່ມື້ ຕິດເລີຍພີ່ນ້ອງເອີຍ ໝົກໜໍ່ໄມ້ແລ້ວ. ເຫັນໝົກໜໍ່ໄມ້ ແມ່ນ ພໍດີນ້ອງຊາຍໂທໃຫ້ມາໝົກໜໍ່ໄມ້ພີ່ນ້ອງ ໂດຍ ເລີຍອອກມາ ມາທາງນີ້. ໂດຍ ເລາະເບິ່ງພຸ້ນເລີຍແມ່ນບໍ່? ເລາະອ້ອມເບິດເລີຍແຖວນີ້ ມາເບິ່ງຊ່າງ ເອົາພາແມ່ຕູ້ມາເບິ່ງຊ່າງນຳກັນ. ໂດຍ ຊ່າງລົດກະວ່າຊິບຸກໃຫ້ມັນແລ້ວມື້ນີ້ພີ່ນ້ອງເອີຍ ດຽວເພິ່ນ ບໍ່ແລ້ວ. ອ່ະ ລາວມາຜູ້ດຽວບໍ່ມື້ນີ້ນະ? ແຕ່ວານນີ້ ມາວານນີ້ ມາຕອນບ່າຍລາວຜູ້ດຽວ. ວານນີ້ມາສາມ ເພິ່ນວ່າຊ່າງລູກນ້ອງເພິ່ນກະເມືອແດ່ນະ. ໃກ້ຊິແລ້ວແລ້ວເນາະ ເດ້ ແມ່ນ ແມ່ເຖົ້າໃກ້ຊິໄດ້ມາຢູ່ເຮືອນງາມແລ້ວແມ່ເອີຍ ບາດນີ້ ຈັກປີໃດຊິໄດ້ຂຶ້ນ? ໂອ້ຍ ອົດເອົາ ອີກບໍ່ດົນດອກກະໄດ້ຂຶ້ນເລີຍ ເດ້ ອົດເອົາ ທຳໃຈໃຫ້ສະບາຍ ທຳໃຈໃຫ້ສະບາຍ ຄ່ອຍຄືບຄ່ອຍຄານເນາະ ແມ່ນ ຄ່ອຍໄປນີ້ແຫຼະ. 30 ລ້ານບໍ່ໄດ້ທີ່ນີ້ ປາດໂທ້ ໂດຍ ໜັກເຕີບເນາະ ສະ ໜັກຢູ່ ຄັນໄດ້ເຮັດຫຍັງກະບໍ່ມີພີ່ນ້ອງເອີຍ ບໍ່ມີແນວຊິວ່າງ່າຍເນາະ. ແມ່ນຫັ້ນແຫຼະ ອົດທົນ. ສົມມຸດກຳນົດໄວ້ສ່ຳນີ້ ແຕ່ມັນບໍ່ສ່ຳນີ້ເນາະພີ່ນ້ອງ ມັນກະຊິມີແນວເພີ່ມເຕີມຂຶ້ນຫັ້ນແຫຼະ. 30,000 ກວ່າເນາະ ໄລ່ໄປ 36,000 37,000 ພຸ້ນແຫຼະພີ່ນ້ອງເອີຍ. ໂທ້ ໄລ່ເບິ່ງກະປະມານ 20 ກວ່າລ້ານ ໄດ້ 30 ພຸ້ນແຫຼະ. ແມ່ນແຫຼະ ເພາະວ່າຊ່ວງນີ້ນະ ທັງຊາຍ ທັງຄ່າຊ່າງ ມີແຕ່ແນວແພງຊ່ວງນີ້ ຄືວ່າແລ້ວກະໄດ້. ຄ່າຊ່າງຫັ້ນທີແລກຫັ້ນວ່າ 15,000 ບາດນີ້ເພິ່ນໄລ່ຜິດພີ່ນ້ອງເອີຍ ໄລ່ຜິດແຫຼະ 18,000 ແຕ່ເພິ່ນຫຼຸດໃຫ້ຢູ່ 17,500 ລວມເບິດຄ່າ ສະເພາະຄ່າຊ່າງເທຫັ້ນ ເພິ່ນມາບວກເພີ່ມຂຶ້ນເທົ່າໃດກໍ 2,000 ເທົ່າໃດ 2,500 2,500 ເພິ່ນລືມໄລ່ບໍ່? ຮະ? ເພິ່ນລືມໄລ່ ລືມໄລ່ ເພາະວ່າມັນກວ້າງກວ່າຂອງແມ່ບິ້ງຫັ້ນນະ. ໂດຍ ເພາະວ່າທາງຂ້າງນີ້ 5 ແມັດ 5 ແມັດກວ້າງນີ້ນະ. ໂດຍ ທາງຂ້າງນີ້ກະ 5 ແມັດ ທາງນີ້ກະ 5 ແມັດ ມີແຕ່ທາງຫຼັງ ຫາຈັກແມັດທາງຫຼັງ? ທາງຫຼັງກະຊິປະມານແມັດປາຍນີ້ບໍ? ມັນກະກວ້າງເນາະ ແລ້ວເພິ່ນເອົາມາບວກເພີ່ມອີກ 180 ກະກວ່າກະເລ່ນະເລີຍ. ແລ້ວເຮົາກະກວ້າງແມ່ນບໍ່ບາດນີ້ນະ? ແມ່ນແຫຼະ ກວ້າງແລ້ວບາດນີ້. ຈົ່ງໄວ້ແຕ່ຊອຍປູກຜັກເພິ່ນທາງນີ້. ດິນສອງລົດ ຊາຍສອງລົດ. ລົດໃຫຍ່ຫັ້ນບໍ? ແມ່ນ 2 ລ້ານ 4 ລົດໜຶ່ງນະ. ມັນແພງອີ່ຫຼີເດ້ ຫີນຊາຍຊ່ວງນີ້ ຍອມຄືກັນ. ພໍດີ 60 ກວ່າກະສອບ. ປ້າ ສອບເທົ່າໃດປູນນະ? ສອບລະແສນ. ປ້າ ຂຶ້ນແຮງອີ່ຫຼີເນາະ ປູນນີ້ກະ ຊ່ວງຫັ້ນຂ້ອຍເຮັດຮົ້ວນະ 80 75. ໂດຍ. ປູນຂຽວກັບປູນແດງ ລາຄາຊິລື່ນກັນຢູ່ 5000 10000 ນີ້ແຫຼະຕໍ່ສອບ. ໃຜຊິເຮັດເຮືອນຊ່ວງນີ້ກະຖືວ່າທຳໃຈໜ້ອຍໜຶ່ງ. ແມ່ນຫັ້ນແຫຼະ. ເພາະວ່າຄ່າຄອງຊີບເຮົານະແພງຫຼາຍ. ກັດແຂ້ວເນາະ ແມ່ນ ໃສ່ ຄັນບໍ່ ກັດແຫຼະ ເອື້ອຍແຫຼມເອີຍ. ຄັນເຮົາໃຈບໍ່ເດັດກະບໍ່ກ້າຊ້ຳ. ຄັນຄືເວົ້າໃຈຂ້ອຍພຸ້ນແຫຼະພີ່ນ້ອງເອີຍ. ແມ່ນຫັ້ນແຫຼະ. ຊ່ວງນີ້ຫັ້ນ ຍອມສ່ຽງ ຍອມ ແມ່ນ ບໍ່ກິນບໍ່ຫຍ້ຳພຸ້ນແຫຼະພີ່ນ້ອງເອີຍ. ບໍ່ໄດ້ກິນບໍ່ໄດ້ຫຍ້ຳຫຍັງ ຄິດວ່າຊ່ຳນີ້ນີ້ ສະເພາະເທພື້ນນີ້ຫັ້ນ ອັນສຳລັບເຮົາຜູ້ທີ່ມີແຕ່ບໍ່ຫຼາຍຫັ້ນນະ ຄວາມໝາຍ. ແມ່ນຫັ້ນແຫຼະ. ຄັນຊິວ່າບໍ່ມີອີ່ຫຼີກະຈັກໜ້ອຍເພິ່ນຊິວ່າອັນນັ້ນຫັ້ນນະ. ແມ່ນຫັ້ນແຫຼະ. ມີຜູ້ທີ່ມີບໍ່ຫຼາຍຄືເຮົາ ຜູ້ທີ່ງົບໜ້ອຍພີ່ນ້ອງເອີຍ ເທນີ້ຫັ້ນ 30000 ກວ່າພຸ້ນແຫຼະ. ປາດໂທ້. ລວມທັງຄ່າຊ່າງ ແລ້ວກະຄ່າແຮງງານ ຖ້າຕີເປັນເງິນກີບເຮົາກະ 30 ລ້ານ. ເຮັດວຽກກະບໍ່ໄດ້ເວົ້າເປັນປີນະພີ່ນ້ອງ ປີໜຶ່ງກະບໍ່ໄດ້ໄດ້ໃດ໋ພີ່ນ້ອງເອີຍ. ຜູ້ໄປເຮັດວຽກໂຮງຈັກໂຮງງານເພື່ອເຫຼືອກິນເຫຼືອຢູ່. ໂດຍ. ເງິນບ້ານເຮົານະພີ່ນ້ອງ. ຈັກໜ້ອຍເພິ່ນວ່າ ໂອ້ ບໍ່ມີເງິນນະ ສາມາດເຮັດໄດ້ເນາະ. ໂດຍ. ອົດພີ່ນ້ອງເອີຍ ຖາມວ່າອົດ ຫານີ້ຫັ້ນ 2-3 ເດືອນ ແລ້ວກະໂຮມໃສ່ກັນ. ແມ່ນຫັ້ນແຫຼະ ຖ່າຍຄລິບ ແດ່ ມັນບໍ່ໄດ້ກິນຫຍັງ. ຄັນຊື່ວ່າຊິເຮັດອັນນີ້ແລ້ວ ບ່າວພາມີຄືຊິບໍ່ໄດ້ໄປໃສ. ແມ່ນຫັ້ນແຫຼະ ພາກັນແຕ່ໄປຫາຢູ່ຫາກິນເນາະ ແລ້ວກະ ແມ່ນ ຖ່າຍຄລິບນຳແດ່ພີ່ນ້ອງເອີຍ. ບໍ່ໄດ້ກິນແນວດີໆ ປານນຳໝູ່ ພີ່ນ້ອງເອີຍ ເພາະວ່າເຮົາຍັງມີພາລະຢູ່ແລ້ວ. ແມ່ນຫັ້ນແຫຼະ ເບິ່ງຄົນເຮົາຊິຮູ້ໄດ້ ເຮົາສັງເກດ ສັງເກດ ເບິ່ງ ສັງເກດເບິ່ງພີ່ນ້ອງ ໜ້າຕາ ໂດຍ ອີ່ຫຍັງມັນກໍຊິບົ່ງບອກວ່າຍາມເຮົາບຸກ ເຮົາບຸກເຮົາສູ້ຫັ້ນນະພີ່ນ້ອງ ຍອມປ່ອຍຕົວເອງເລີຍນະພີ່ນ້ອງ. ປ່ອຍຕົວເອງ ເອົາໄວ້ພຸ້ນແຫຼະແມ່ໆເອີຍ. ເຮືອນແລ້ວ ເອົາໄວ້ໃຫ້ລູກແລ້ວ ໄປເບິ່ງທາງໃນແລ້ວ ໄປ ໂດຍ ເອົາໄວ້ບັດ ກໍມີແຕ່ ມີແຕ່ໃຫ້ເພິ່ນນັ້ນ ໃຫ້ເພິ່ນສູ້ພີ່ນ້ອງເອີຍ ອົດທົນ. ໂດຍ. ຖ້າເຮົາບໍ່ທົນຊ່ວງນີ້ນີ້ ໂອ້ຍ ເຮົາຊິມີໂອກາດຫຼືບໍ່ກໍຍັງບໍ່ຮູ້ອະນາຄົດນະ ມັນຫາເງິນຄຳກໍຍາກ. ແມ່ນແຫຼະເນາະ ໃຫ້ຫ້ອງນ້ຳຫຼາຍ ເຖົ້າພີ່ນ້ອງເອີຍ. ແມ່ນຫັ້ນແຫຼະ ເຮົາຫາບໍ່ໄດ້ໃດ໋ ໃນຖົງກັບບໍ່ໄດ້ມີເຮືອນນອນ. ແມ່ນຫັ້ນແຫຼະ. ແມ່ນ. ບໍ່ໄດ້ມີຈັກກີບ ກໍຍັງໄດ້ບ່ອນຢູ່ບ່ອນເຊົາພີ່ນ້ອງ. ຄືສົມມຸດຄືຊ່ວງໂຄວິດແຫຼະເນາະ ຜ່ານມາ. ແມ່ນນະ ຄືເຮົາມີຜັກມີຫຍ້າແນວນີ້ ເຮົາກໍຢູ່ລອດໄປແລ້ວເດ້ພີ່ນ້ອງເອີຍ. ເຮືອນແລ້ວກໍປູກຜັກກິນພີ່ນ້ອງເອີຍ. ແມ່ນແຫຼະ ປູກຜັກປູກຫຍ້າກິນ. ແຕ່ບັ້ນປາຍຊີວິດເຮົາບໍ່ຮູ້ອີ່ຫຍັງ ຄືບໍ່ມີອີ່ຫຍັງແນ່ນອນພີ່ນ້ອງ. ແມ່ນຫັ້ນແຫຼະ. ຄົນເຮົາຫັ້ນ ມີແຕ່ເຮັດໃຫ້ມັນດີທີ່ສຸດແຫຼະ. ແມ່ນຫັ້ນແຫຼະ ເຮັດໃຫ້ມັນດີທີ່ສຸດ ແລ້ວກໍພະຍາຍາມບໍ່ເດືອດຮ້ອນຄົນອື່ນລະພໍນະ ເຮັດຫຍັງກໍຢ່າ. ທໍ່ຫຍັງອັນນະ? ທໍ່ບັດຕໍ່ໄປ ອັນເຈາະບ່ອນຊິງລ້າງຖ້ວຍ. ເອີ ເພິ່ນຈົ່ງໄວ້ນີ້ເນາະ ທໍ່ໄວ້ນີ້ ໄປເລາະເບິ່ງທາງຫຼັງພຸ້ນລະບັດນີ້. ນີ້ກໍທໍ່ນ້ຳ. ເພິ່ນລັກໄປຫາໜໍ່ໄມ້ປະພີ່ນ້ອງ ມື້ນີ້ສາວແຫຼມນ້ອຍວ່າພີ່ນ້ອງມາເຮືອນວ່າ ກໍເລີຍບໍ່ໄດ້ໄປ. ຈັ່ງຊັ້ນກໍຊິໄປນຳກັນຫັ້ນແຫຼະ. ນີ້ເດ້ ໄດ້ນີ້ກໍປົກໄວ້ຊະກ່ອນ. ນີ້ເດ້ ເພິ່ນປົກໄວ້ນັ້ນນີ້ ໄດ້ແລ້ວ ຊ່ຳນີ້ກໍໄດ້. ໂດຍ. ນີ້ແທ່ງນ້ຳ ນີ້ກໍຍັງບໍ່ໄດ້ມີແນວຄອບໃສ່. ຈັ່ງໃດຝົນຕົກຄ່ຳ ເຂົ້າຫ້ອງນ້ຳໄດ້ນີ້. ເອີ ເຂົ້ານ້ຳອັນນັ້ນແຫຼະ ຍັງຢູ່ພີ່ນ້ອງ. ອັນເດ້ກໍກວ້າງຢູ່ໄດ໋ ຂ້າງຫຼັງນະພີ່ນ້ອງ ບັດເທອອກແລ້ວກໍກວ້າງເດ້ພີ່ນ້ອງ. ຄືວ່າລົດຈັກນີ້ແລ່ນໄດ້ສາມຄັນ. ແມ່ນຫັ້ນແຫຼະ. ແມ່ນ. ຫຼືຄັນສົມມຸດລົດໃຫຍ່ຜູ້ຊ້ຽນກໍເຂົ້າໄດ້ຄືກັນພີ່ນ້ອງ ຊື່ ແລ່ນຊື່ ເຂົ້າໄດ້ ແລ່ນຊື່ເຂົ້າມາໄດ້ຢູ່. ແຫຼະພີ່ນ້ອງເອີຍ ມາເຮັດແບບນີ້ແລ້ວກະນອນກາງຄືນກະນອນຝັນດີເດ້ພີ່ນ້ອງ. ແມ່ນຫັ້ນແຫຼະ. ແມ່ນ. ຈັ່ງວ່າຍັງເມື່ອຍຊະກ່ອນ ໃນຊີວິດຕໍ່ໜ້າແລ້ວມັນອາດຊິສະບາຍຫັ້ນນະ. ແມ່ນຫັ້ນແຫຼະ. ດີກວ່າສະບາຍແລ້ວຫັ້ນ ຕໍ່ໄປບໍ່ຮູ້ວ່າຊິພໍ້ຫຍັງ. ແມ່ນ ລາງຄົນສະບາຍແລ້ວພັດໄປທຸກນຳຫຼັງກໍມີ. ແມ່ນ. ສະບາຍແລ້ວເຮົາສຸດທາງຫຼິ້ນສຸດທາງກິນ ໂດຍ ບໍ່ເຮັດບໍ່ສ້າງຫຍັງໄວ້ ບັດສຸດທ້າຍເຮົາບໍ່ມີຫຍັງ ຄວ້າຫາຫຍັງກໍບໍ່ເຫັນ ຍັງແຕ່ພາມືເປົ່ານີ້ກໍບໍ່ໄດ້ເດ້ພີ່ນ້ອງເອີຍ. ແຕ່ວ່າຊ່ວງນີ້ຫັ້ນ ໝູ່ຊິວ່າ ເອີ ເຮົາດ້ອຍພັດທະນາ ເຮົາບໍ່ໄດ້ໄປໃສ ບໍ່ໄດ້ໄປຫຼິ້ນໄປຫົວ ນີ້ກໍຍອມເບີແຫຼມ. ມີແຕ່ສັງຄົມງານດອງ ເພິ່ນກໍຍັງບໍ່ໄດ້ໄປໃສພີ່ນ້ອງ ຕັດອອກເລີຍ. ຕັດເລີຍພີ່ນ້ອງເອີຍ ໝູ່ພວກກໍຕັດ. ກໍລະນີອັນເຮົາໄປເນາະ ໂດຍ. ຄ່າແຕ່ງຕົວ ສົ້ງເສື້ອ ເງິນໃສ່ຊອງພີ່ນ້ອງ. ແມ່ນ. ເບິດຫຼາຍ ຖ້າເຮົາບໍ່ໄປ ຄົນເຮົາເອງເຮົາກໍບໍ່ໄດ້ໄປ ແລ້ວກໍບໍ່ໄດ້ໄປກິນ ລາງເທື່ອເຮົາຊ່ອຍເພິ່ນຢູ່ ແຕ່ກໍສ່ຳ ແມ່ນ ສ່ຳເຮົາບໍ່ໄດ້ໄປພີ່ນ້ອງ. ໂດຍ ແຕ່ຖ້າເຮົາບືນໄປກໍເບິດຫຼາຍອີ່ຫຼີເດ້ພີ່ນ້ອງ. ເງິນ 200,000 ສຳລັບຄົນອື່ນບໍ່ມີຄ່າເນາະ 200,000 ກີບ ສຳລັບບ່າວພາມີ ແມ່ນ ໄດ້ປູນສອງສອກ. ແມ່ນຫັ້ນແຫຼະ ກໍໄດ້ປູນສອງສອກ ກໍໄດ້ເທຫຼາຍເຕີບແລ້ວເດ້ເນາະ. ຄືກັນຫັ້ນແຫຼະ ເອື້ອຍກໍ ແມ່ນ ອົດເອົາ ໃຜກໍໃຫ້ອົດຄືກັນ. ແມ່ນ ເອື້ອຍກໍອົດທົນ ສະເພາະໄວລຸ້ນສ່ຳເຮົາເນາະ. ແມ່ນຫັ້ນແຫຼະ ສຳລັບເຮົານີ້ກໍຄິດວ່າຕົວເອງເຖົ້າແລ້ວພີ່ນ້ອງ ສຳລັບຜູ້ອື່ນນີ້ຍັງຂໍເງິນແມ່ໃຊ້ເນາະ ເຮົາຜູ້ທີ່ບໍ່ມີໃຜຫັ້ນນະ. ໂດຍ ຕ້ອງສູ້ດ້ວຍຕົວເອງນີ້ ອາຍຸ 25 ຫຼືວ່າ 24 ສ່ຳນີ້ຫັ້ນ ໄດ້ສ່ຳນີ້ກໍຖືວ່າພູມໃຈເນາະ. ພູມໃຈພີ່ນ້ອງ ແຕ່ເຮົາກໍພະຍາຍາມແບບບໍ່ໃຫ້ດ້ອຍຄ່າຕົວເອງເນາະພີ່ນ້ອງ. ແມ່ນຫັ້ນແຫຼະ ຊິພະຍາຍາມຄິດບວກໃຫ້ຫຼາຍທີ່ສຸດ. ສຳຄັນທີ່ສຸດຄື ໂດຍ ຄວາມຄິດຕົວເອງ ຕ້ອງຄິດບວກເອົາໄວ້ກ່ອນ. ເລື່ອງທີ່ມັນຮຸນແຮງກໍກາຍເປັນເລື່ອງຕະຫຼົກໄປເລີຍ. ແມ່ນແຫຼະ ພາມາເລາະເບິ່ງເຮືອນເພິ່ນພີ່ນ້ອງເອີຍ ມາໝົກໜໍ່ໄມ້ເລີຍ. ປູກໄດ້ຂ້ອຍນະ ພໍໄດ້ກິນເດ້ພີ່ນ້ອງ ຊື້ໝູກະແພງ. ແຕ່ບໍ່ໃຫ້ມັນໄປທາງອື່ນນີ້ ມັນກໍຢາກອັນນັ້ນຢູ່ນີ້ຮະ ຍ່າງມາແລ້ວ ເຮືອນເພິ່ນແຫຼະພີ່ນ້ອງເອີຍ. ງໍມັນລົງ ຍອດມັນກະເດັດອອກກະໄດ້ ກິນໄດ້ແຫຼະເພິ່ນວ່າເນາະ. ກິນໄດ້ຫັ້ນແຫຼະ ກະລອກອອກຄືໝາກອຶນີ້ແຫຼະ ຈັ່ງວ່າ. ມື້ນັ້ນເພິ່ນກໍຂໍຊື້ລະໝາກໜຶ່ງ ເຂົາກໍຂາຍອະແຫຼມເອີຍ. ໝາກໃຫຍ່ເນາະ ຄັກອີ່ຫຼີ ໃຜຊິບໍ່ຢາກຊື້ພີ່ນ້ອງເອີຍນີ້. ໂອ້ ເຂົາກໍຂາຍໝາກ 20 30 ພຸ້ນແຫຼະນີ້ນະ. ເປັນໂລແລ້ວ ມັນໜັກຄັກເນາະ ໝາກ 20 30 ພັນພຸ້ນແຫຼະນີ້ນະ ໄປອ້ອມໄປແກງ. ກຳລັງໂປ່ງອີກວ່າໝາກອຶທາງນີ້ກະ ນີ້ນະ 5 ແມັດທາງນີ້ຮະ. ທາງນີ້ນະກວ້າງ 5 ແມັດພີ່ນ້ອງເອີຍ. ອັນນີ້ປະມານແມັດປາຍ ແມັດ 70 ນີ້ແຫຼະ ອັນນີ້ຮະ. ຕົວໃດ? ທາງນັ້ນແຫຼະ ບໍ່ແລ້ວ ມັນກໍກວ່າແຫຼະ 2 ແມັດ. ປະມານ 2 ແມັດ 2 ແມັດ ຄັນເທເພື່ອອອກຮອດ ຄັນອອກຮອດຫົວນະ 3 ພຸ້ນແຫຼະ. ແມ່ນ ອັນນີ້ນະປະມານ 2 ແມັດປາຍແລ້ວ. ໂດຍ ອັນນີ້ນະ 5 ແມັດ ກໍກວ້າງແລ້ວ ເພື່ອແລ້ວນີ້ເພິ່ນກໍຈັ່ງຊິແປນອອກ ບາດນີ້ເປັນລະບຽບຂຶ້ນ ບາດນີ້ຍັງບໍ່ທັນແລ້ວເດ້ຊ່ວງນີ້. ເອົາພີ່ນ້ອງເອີຍ ມາເອົາໝົກໜໍ່ໄມ້ກໍເລີຍມາຖ່າຍໃຫ້ເບິ່ງ ທາງແມ່ເຖົ້າກໍມາພີ້ຄືກັນພີ່ນ້ອງເອີຍ. ຍິ້ມເປັນແປ້ນ ຢູ່ ຍິ້ມເປັນແປ້ນຢູ່. ໂອ້ຍ ແຮ່ງຢາກໃຫ້ນ້ອງຊາຍແລ້ວໄວໆຫັ້ນແຫຼະພີ່ນ້ອງ. ຈັ່ງໃດກໍສູ້ຊົນອົດທົນເດີ. ຈັ່ງໃດກໍຝາກເປັນກຳລັງໃຈໃຫ້ລູກຜູ້ນີ້ເດີ ແມ່ໆເອີຍ ຊິເຮັດໃຫ້ດີທີ່ສຸດເນາະ ເທົ່າທີ່ເຮັດໄດ້. ແມ່ນຫັ້ນແຫຼະ. ໂດຍ ຂອບບຸນຂອບຄຸນ ແລະກໍຂອບບຸນຂອບຄຸນຕົວເອງນີ້ອີກພີ່ນ້ອງເອີຍ. ໂດຍ ບໍ່ໃຫ້ເຈັບ ບໍ່ໃຫ້ໄຂ້ ໃຫ້ສູ້ເນາະ. ຫ້າມເຈັບ ຫ້າມໄຂ້ ຫ້າມເປັນຫຍັງ ເສົາຫຼັກຫ້າມລົ້ມເພິ່ນວ່າ. ແມ່ນຫັ້ນແຫຼະ. ໂດຍ ຂອບບຸນຂອບຄຸນທີ່ໃຫ້ກຳລັງໃຈລູກຜູ້ນີ້ເນາະ. ໂດຍ ຂໍໃຫ້ປະສົບຜົນສຳເລັດພີ່ນ້ອງເອີຍ ອາດຈະຊ້າແດ່ແຕ່ກໍຝືນເນາະ. ເປັນກຳລັງໃຈໃຫ້ບ່າວພາມີນີ້ເດີພີ່ນ້ອງເດີ. ເອົາຄລິບຫຍັງລົງ ເອົາຄລິບຫຍັງລົງກະເບິ່ງຫັ້ນເດ້ ໄປຫາຫຍັງກະເບິ່ງຫັ້ນເດ້ພີ່ນ້ອງເດີ. ຄວາມຫວັງກໍຄືຢູ່ໃນຫັ້ນແຫຼະພີ່ນ້ອງ ຄວາມຫວັງກໍຄືຢູ່ໃນແອັບແດງຫັ້ນແຫຼະພີ່ນ້ອງ. ໂດຍ ພໍໄດ້ຈຸນເຈືອຕົວເອງ ແລະກໍຄອບຄົວພີ່ນ້ອງເອີຍ. ເອົາ ຈັ່ງໃດກໍຊິຂໍຈົບຄລິບກ່ອນເດີພີ່ນ້ອງ. ໄປເອົາໜໍ່ໄມ້ກ່ອນເດີພີ່ນ້ອງ ເອົາໝົກໜໍ່ໄມ້ກ່ອນ. ເອົາມາຖົງຢາງຫັ້ນລະຕິ ມານະແມ່ ເຂົ້າມານະແມ່ ມາເອົາໝົກໜໍ່ໄມ້ຢູ່. ໂອ້ຍ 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 ຊິຍ່າງມາຢຽບເລີຍ. ໂອ້ຍ ລາວບໍ່ບອກກັນ ມື້ອື່ນນີ້ລາວຊິໄດ້ມາ ມື້ອື່ນໃຫ້ລາວກັນກວາດເດີ. ບໍ່ ມື້ອື່ນລາວກໍກວາດ ກວາດຄົນນີ້ ເພາະວ່າສົ້ນມັນພໍດີ ລາວກຳລັງລອດມາ. ໂອ້ ສາວແຫຼມນ້ອຍກໍເອົາໝົກໜໍ່ໄມ້ກັບພີ່ນ້ອງ ວັນນີ້ເອົາສອງໝົກ ເອົາຈັບມານີ້ຖົງຢາງຫັ້ນເດ້ ແບ່ງກັນ ເອົາລະ ເອົາມາ ເຈົ້າ ອັນນີ້ໃຫ້ຕຸຄຳນີ້ຮະ. ຕົວໃດ? ຕົວນີ້ບໍ່? ຂອງຂ້ອຍຕົວຖົງຢາງນີ້ ກິນນຳກັນຢູ່ ເຈົ້າ ຄຳໂກ້ນຳ ສອງໝົກກໍອີ່ມແລ້ວເດ້ຫະ. ອັນນີ້ຕຸຄຳຕົວໃດກໍໄດ້ ໃຫ້ຕຸຄຳນີ້ ໃຫ້ບ່າວຄຳໂກ້ນີ້. ອັນນີ້ຍັງເຫຼືອຕົວເອງຫັ້ນສາມ ພໍດີໄດ້ຈ້ຳກິນກັບເຂົ້າຕອນເຊົ້າຮ້ອນ ໆ. ຖ້ວຍເຮົາບໍ່ໄດ້ຈັ່ງເອົາມາກໍໄດ້ ດຽວສາວໂກ້ເພິ່ນເອົາມາສົ່ງ. ໂອ້ຍ ລາວແຮ່ງເອົາມາສົ່ງງ່າຍ ສາວໂກ້. ລາວຍ່າງມາພີ້ແລ້ວເນາະ. ແມ່ນ ມາມື້ໜຶ່ງສອງຮອບ. ໂອ້ ພີ່ນ້ອງໄດ້ໝົກໜໍ່ໄມ້ແລ້ວ ທີ່ນ້ອງຊິເມືອແລ້ວບັດນີ້. ຂອບໃຈຫຼາຍໆເດີ ຜູ້ໄປຫາໜໍ່ໄມ້ແຂ່ງຝົນນະ. ຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງເດີ. ຂອບຄຸນ ຂອບຄຸນຫຼາຍໆທີ່ໃຫ້ກຳລັງໃຈ. ສຳລັບຄລິບນີ້ກໍຊິຂໍລາໄປແລ້ວເດີພີ່ນ້ອງ. ສະບາຍດີເດີ.